ະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນອາທິດທີ 22 ກຸມພາ 2026 ຢ່າງສຸດໃຈ. ໃນຕອນເຊົ້າຂອງວັນທີ 13 ກຸມພາ 2026 ນີ້ ຢູ່ທີ່ວັດບ້ານນາໄຊສະຫວ່າງ ເມືອງລ່ອງແຈ້ງ ແຂວງໄຊສົມບູນ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ຄະນະທີ 1 ຊຶ່ງນຳໂດຍທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ສະໝັກຮັບເລືອກຕັ້ງນຳເບີ 1 ແລະ ນຳເບີ 3 ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ນຳເບີ 7 ທ່ານ ຄຳເພັດ ດວງມາລາ ກຳມະການພັກແຂວງ, ຮອງປະທານຄະນະກວດກາພັກ, ອົງການກວດກາລັດ, ນຳເບີ 8 ທ່ານ ນິກອນ ນາມະໄຊ ຮອງຫົວໜ້າອົງການໄອຍະການປະຊາຊົນແຂວງ, ນຳເບີ 9 ທ່ານ ດົວຊົງ ເລຍໂກ້ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີຄະນະນຳເມືອງລ່ອງແຈ້ງ ພ້ອມດ້ວຍອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນສອງບ້ານເຂົ້າຮ່ວມ. ການລົງໂຄສະນາຫາສຽງຢູ່ສອງບ້ານຂອງເມືອງລ່ອງແຈ້ງໃນຄັ້ງນີ້, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ຄະນະທີ 1 ມີຈຳນວນຫ້າທ່ານ, ຍິງໜຶ່ງທ່ານ ແລະ ຜູ້ມີສິດເລືອກຕັ້ງທີ່ເຂົ້າຮ່ວມ ໄດ້ຮັບຟັງການແນະນຳຕົວ ແລະ ປະຫວັດການເຄື່ອນໄຫວໂດຍຫຍໍ້, ຊຶ່ງການເລືອກຕັ້ງສະມາຊິກສະພາແຫ່ງຊາດ ເປັນພາລະກິດທາງການເມືອງທີ່ສຳຄັນຂອງຊາດ, ຊຶ່ງສະທ້ອນເຖິງສິດ ແລະ ໜ້າທີ່ຂອງປະຊາຊົນບັນດາເຜົ່າ ໃນການມີສ່ວນຮ່ວມກຳນົດທິດທາງການພັດທະນາຂອງປະເທດ. ດັ່ງນັ້ນ, ການລົງເຄື່ອນໄຫວໂຄສະນາຫາສຽງ ຕ້ອງມີຄຸນນະພາບ, ຖືກຕ້ອງຕາມຫຼັກການ, ຈຶ່ງເປັນປັດໄຈສຳຄັນໃນການນຳໄປສູ່ການເລືອກຕັ້ງທີ່ປະສົບຜົນສຳເລັດ ແລະ ສອດຄ່ອງກັບເຈດຈຳນົງຂອງປະຊາຊົນ. ພ້ອມດຽວກັນນັ້ນ, ຄະນະຮັບຜິດຊອບການເລືອກຕັ້ງ ກໍໄດ້ຜ່ານປະຫວັດໂດຍຫຍໍ້ຂອງຜູ້ແທນໃນຄະນະທີ 2. ທັງນີ້ກໍເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ເຖິງປະຫວັດການເຄື່ອນໄຫວ, ເພື່ອພ້ອມກັນພິຈາລະນາເລືອກເອົາບັນດາທ່ານທີ່ມີມາດຖານເງື່ອນໄຂຄົບຖ້ວນ ແລະ ເພື່ອເຮັດໃຫ້ການດຳເນີນງານການໂຄສະນາຫາສຽງເປັນໄປດ້ວຍຄວາມໂປ່ງໃສ, ຍຸຕິທຳ ແລະ ສອດຄ່ອງກັບລະບຽບກົດໝາຍ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງທັງຫ້າທ່ານ ໄດ້ເນັ້ນໜັກໃຫ້ປະຊາຊົນບັນດາເຜົ່າ ພ້ອມໃຈກັນໄປໃຊ້ສິດເລືອກຕັ້ງຂອງຕົນ ໃນວັນທີ 22 ກຸມພາ 2026 ທີ່ໃກ້ຈະມາເຖິງນີ້ຕື່ມອີກ.